ໃນຕອນເຊົ້າຂອງວັນທີ 16 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກເຕັກໂນໂລຊີ ແລະ ການສື່ສານແຂວງສາລະວັນ, ທ່ານ ດາວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ທັງແມ່ນປະທານສະພາປະຊາຊົນແຂວງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານ ຢູ່ທີ່ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໂດຍກຽດຕ້ອນຮັບຂອງທ່ານ ສົມຄິດ ແສນທະວີ ເລຂາຄະນະພັກຮາກຖານ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ພ້ອມດ້ວຍຄະນະພັກ, ຄະນະພະແນກ, ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ໃນໂອກາດນີ້, ທ່ານ ສົມຄິດ ແສນທະວີ ໄດ້ລາຍງານຫຍໍ້ກ່ຽວກັບຜົນສຳເລັດຂອງການເຄື່ອນໄຫວວຽກງານຮອບດ້ານ ໄລຍະ 6 ເດືອນຕົ້ນປີ 2026 ເຊິ່ງຕິດພັນກັບວຽກງານຂອງຄະນະກຳມະການຄຸ້ມຄອງອິນເຕີເນັດ ແລະ ການຫັນເປັນດິຈິຕອນພາຍໃນແຂວງສາລະວັນ, ວຽກງານໄປສະນີ ແລະ ການສື່ສານ, ຊຸກຍູ້ບັນດາບໍລິສັດຜູ້ປະກອບການ ຂະຫຍາຍຕາໜ່າງໄປສະນີໃຫ້ກວມແປດຕົວເມືອງ, ມີຜູ້ປະກອບການທັງໝົດຫ້າບໍລິສັດ, ມີສາມສູນຄັດແຍກ, ເຈັດສາຂາ ແລະ 66 ປ່ອງບໍລິການທົ່ວແຂວງ. ດ້ານໂຄງລ່າງພື້ນຖານ ມີເສົາຮັບສົ່ງສັນຍານໂທລະສັບມືຖືທັງໝົດ 364 ເສົາ, ມີສະຖານີຖານ 914 ສະຖານີ, ໃນນັ້ນ 2G 256 ສະຖານີ, 3G 359 ສະຖານີ, 4G 299 ສະຖານີ ແລະ 5G ໜຶ່ງສະຖານີ, ເຮັດໃຫ້ສັນຍານຄວບຄຸມພື້ນທີ່ເຖິງບ້ານ 95 ກວ່າສ່ວນຮ້ອຍຂອງຈຳນວນບ້ານທັງໝົດ. ສ່ວນການຂຶ້ນທະບຽນເລກໝາຍໂທລະສັບສາມາດປະຕິບັດໄດ້ 97 ສ່ວນຮ້ອຍຂອງຈຳນວນເບີທັງໝົດພາຍໃນແຂວງ. ໄດ້ສຳເລັດການຝຶກອົບຮົມໃຫ້ພະນັກງານອ້ອມຂ້າງແຂວງ, ຫ້ອງການເມືອງສະໝວຍ, ພ້ອມທັງເຄື່ອນໄຫວເຜີຍແຜ່ການນຳໃຊ້ສື່ສັງຄົມອອນລາຍ ໃຫ້ໄປທາງທີ່ສ້າງສັນ, ເກີດປະໂຫຍດ ແລະ ປອດໄພ ໃຫ້ແກ່ນັກຮຽນພາຍໃນແປດຕົວເມືອງທົ່ວແຂວງ. ພ້ອມນັ້ນ, ຍັງໄດ້ຕິດຕາມ ແລະ ຕອບຕ້ານກັບຫາງສຽງປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນຜ່ານສັງຄົມອອນລາຍ, ໄດ້ສຸມໃສ່ຄົ້ນຄວ້າພັດທະນາ, ສ້າງຖານຂໍ້ມູນລວມສູນພາກລັດຂອງແຂວງສາລະວັນ ເພື່ອເຊື່ອມໂຍງກັບຂໍ້ມູນບັນດາພະແນກການອ້ອມຂ້າງແຂວງ, ແນໃສ່ເຮັດໃຫ້ການບໍລິຫານວຽກງານມີຄວາມວ່ອງໄວ, ທັນສະໄໝ ແລະ ງ່າຍຕໍ່ການເຂົ້າເຖິງຂໍ້ມູນ. ໃນຕອນທ້າຍ, ທ່ານ ດາວົງ ພອນແກ້ວ ປະທານສະພາປະຊາຊົນແຂວງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ໄດ້ໃຫ້ທິດຊີ້ນຳທີ່ສຳຄັນບາງດ້ານ ເປັນຕົ້ນ ໃຫ້ສືບຕໍ່ປະສານງານກັບບໍລິສັດຜູ້ປະກອບການໂທລະຄົມ ເພື່ອດຳເນີນການຈັດເກັບ ແລະ ຮື້ຖອນສາຍກາບໂທລະສັບ ຫຼື ສາຍສົ່ງທີ່ຢຸດການນຳໃຊ້ແລ້ວ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ. ພ້ອມທັງເນັ້ນໜັກໃຫ້ສືບຕໍ່ພັດທະນາລະບົບຖານຂໍ້ມູນລວມສູນພາກລັດຂອງແຂວງ ໃຫ້ມີຄວາມສົມບູນ, ມີຄວາມປອດໄພສູງ ແລະ ພ້ອມທີ່ຈະນຳໃຊ້ເຂົ້າໃນວຽກງານຕົວຈິງ ໃຫ້ມີປະສິດທິຜົນສູງໃນຕໍ່ໜ້າ.